ດັ່ງນັ້ນ ຖ້າຄົນລາວເຮົາເບິດທຸກຄົນເຫັນຜົນປະໂຫຍດ ເຫັນ interest ບໍ່ຖືເບົາ ປະເທດການາດາເປັນປະເທດສຳຄັນທີ່ຈະໄຂເປີດປະຕູກຸນແຈໄປສູ່ປະຊາທິປະໄຕ ເພາະການາດາກຳບັງຫຽນຢູ່ແລ້ວ. ພຽງແຕ່ເຂົາລໍຫຍັງ? ເຂົາລໍສະພາບການຂອງໂລກ, ເຂົາລໍໂອກາດ, ເຂົາລໍຄົນລາວເໜັງຕີງ. ເຮົານີ້ ຄົນລາວເຮົານີ້ນະ ຄັນຊິເວົ້າແລ້ວຍັງໂຊກດີເດ້, ໂຊກດີທີ່ວ່າເຊື້ອລາຊະວົງເຮົາຍັງເຫຼືອຢູ່. ບາງຄົນກໍຊິວ່າ ເອີຍ ເອົາມາຫຍັງ? ລາຊະວົງເຂົາຄົນລະຄົນລົ້ມຖິ້ມເບິດແລ້ວ ເພິ່ນວ່າ. ຄົນລົ້ມຢ່າຂ້າມ, ໄມ້ລົ້ມຢ່າຢຽບ ເພິ່ນວ່າ. ຄົນມີຄຸນງາມຄວາມດີຂອງແຕ່ລະຄົນ. ຂ້າພະເຈົ້າຊິໄປວັດແທກເອົາອັນນັ້ນນະ ບາລະມີຂອງຂ້າພະເຈົ້ານີ້ນະ ໄປແທກກັບບາລະມີຂອງລາຊະວົງນີ້ນະ ມັນໄກກັນປານຟ້າກັບດິນ ພີ່ນ້ອງເດີ. ຂ້າພະເຈົ້າໄປຫາລັດຖະບານການາດານີ້ ເຂົາກໍເວົ້ານຳຢູ່, ຫາກແຕ່ເຂົາກໍບໍ່ໝັ້ນໃຈວ່າຂ້າພະເຈົ້າຈະລວມຄົນໄດ້ທົ່ວໂລກ. ເຫັນບໍ່? ແຕ່ຄັນລາຊະວົງໄປ ຂ້າພະເຈົ້າພາໄປນະ ເຂົາມີຄວາມໝັ້ນໃຈວ່າໄດ້. ມັນມີແນວໃດແນວໜຶ່ງຢູ່. ລາຊະວົງນະ ເຮົາຕ້ອງເຂົ້າໃຈວ່າຕົກນ້ຳບໍ່ໄຫຼ, ຕົກໄຟບໍ່ໄໝ້ເດ້ພີ່ນ້ອງ. ດັ່ງນັ້ນ ຄວາມອັນນີ້ມັນສຳຄັນ. ຂ້າພະເຈົ້າມາການາດານີ້ ຂ້າພະເຈົ້າບໍ່ເຫັນອັນນະ ລັດຖະບານເຂົ້າໄປຮັບຕ້ອນຂ້າພະເຈົ້າເດ້, ມີແຕ່ສະປອນເຊີໄປຮັບຕ້ອນ. ແຕ່ລາຊະວົງ ຂ້າພະເຈົ້າຂໍໄປນີ້ ເຂົາສົ່ງຄົນມາຮັບຕ້ອນເຖິງສະໜາມບິນ, ເຂົາຈັດຫ້ອງ VIP ໃຫ້ໄດ໋. ມີໃຜເຮັດໄດ້ແບບນັ້ນ? ຄົນລາວ, ທູດລາວກໍຍັງບໍ່ໄດ້. ບໍ່ໄດ້, ທູດລາວກໍໄດ້. ແມ້ແຕ່ລັດຖະບານລາວ ຂ້າພະເຈົ້າກໍວ່າບໍ່ໄດ້, ອາດຈະບໍ່ໄດ້. ໃຫ້ຄິດເບິ່ງ, ສະແດງວ່າເຂົາຖືນັ້ນເປັນໂປຣໂຕໂກນສຳຄັນໃດ໋. ມາສອງຄັ້ງກໍໄດ້ສອງຄັ້ງ ພີ່ນ້ອງ, ສອງຄັ້ງ. ຂ້າພະເຈົ້າເອົາມານີ້ ເພິ່ນມາຈາກຝຣັ່ງເສດ ແຕ່ກີ້, ແຕ່ກີ້ເພິ່ນຢູ່ຝຣັ່ງເສດ, ເພິ່ນຢູ່ຝຣັ່ງເສດ. ຂ້າພະເຈົ້າເຊີນມາຈາກຝຣັ່ງເສດ 1996 ລົງສະໜາມບິນມາ ເຂົາກໍຈັດຫ້ອງ VIP ໃຫ້. ເຂົາໄປພັກ ອອກຈາກເຄື່ອງບິນມາ ໄປພັກຢູ່ຫ້ອງ VIP 1 ຊົ່ວໂມງ ຮັບຕ້ອນແຂກຢູ່ທີ່ນັ້ນ. ພີ່ນ້ອງທີ່ໄປຮັບຕ້ອນກໍມີການໂອ້ລົມຖາມຂ່າວ, ມີເອົາດອກໄມ້ດອກຫຍັງໄປໃຫ້, ສະມາຄົມນັ້ນສະມາຄົມນີ້ໄປຢ້ຽມຢາມຖາມຂ່າວ ນັ້ນ. ມາລອບທີສອງ 1999 ເຂົາກໍຈັດຫ້ອງ VIP ຄືເກົ່າ, ເຂົາກໍສົ່ງຄົນໄປຕ້ອນຮັບຄືເກົ່າ, ແບບດຽວ, ພາທ່ຽວນັ້ນທ່ຽວນີ້. ນັ້ນ ຕ້ອງທົບທວນຄືນເບິ່ງໂຕນີ້ພີ່ນ້ອງ, ຕ້ອງພາເຮັດນຳກັນ, ຕ້ອງສາມັກຄີກັນ, ຕ້ອງຕື່ນນຳກັນ, ຕ້ອງຟັງນຳກັນ, ຕ້ອງເຂົ້າໃຈນຳກັນ, ໄປໃນທິດທາງດຽວ, ຈຶ່ງຈະເປັນສຽງ, ຈຶ່ງຈະເປັນຄະແນນໃຫຍ່, ເປັນມັສ. ດັ່ງນັ້ນ ພີ່ນ້ອງຄົນລາວຕ່າງປະເທດຟັງແລ້ວຢ່າເສີຍເດີ, ຢ່າເສີຍ. ຂ້າພະເຈົ້າຕ້ອງການເບິດທຸກທ່ານ. ຂ້າພະເຈົ້ານຳສະເໜີ, ຂ້າພະເຈົ້າຕຽມແລ້ວນີ້, ໄດ້ຮັບຈົດໝາຍຈາກທ່ານມັກຄະນີແລ້ວນີ້, ເປີດທາງໃຫ້ຂ້າພະເຈົ້າເລີຍເດ້. ຂ້າພະເຈົ້າເຂົ້າພົບຍາມໃດກໍໄດ້, ເຫັນບໍ່? ແລະ ລັດຖະມົນຕີຕ່າງປະເທດເຂົາກໍພ້ອມແລ້ວຈະຮັບຕ້ອນ, ແນະນຳໄປໃຫ້ລັດຖະມົນຕີຕ່າງປະເທດແລ້ວເດ້. ຍານາງອານິຕາ ເປັນລັດຖະມົນຕີຕ່າງປະເທດ, ລາວໄດ້ບອກມາແລ້ວເດ້, ໄດ້ຣີເຟີໄປຫັ້ນແລ້ວ. ສະແດງວ່າຂ້າພະເຈົ້າພົວພັນໄດ້ແລ້ວເດ້, ໃຫ້ພົວພັນໄປຂະແໜງການຕ່າງປະເທດແລ້ວເດ້. ນັ້ນ ຄັນເຂົາບໍ່ຮັບເຈົ້ານະ, ເຂົາບໍ່ສົ່ງຈົດໝາຍ, ເຂົາບໍ່ຕອບຫຍັງເບິດ. ເຫັນບໍ່? ມາລະຍາດຂອງເຂົາ, ເຂົາບໍ່ຕອບຈົດໝາຍເຈົ້າ, ອິກນໍໄປເລີຍ, ບໍ່ຈັກ, ບໍ່ໄດ້ຍິນ, ບໍ່ເຂົ້າໃຈແລ້ວ. ຂອບໃຈເມຄາ, ຕື່ນຢູ່, ເຂົ້າໃຈວ່າຕື່ນຢູ່ດອກ. ລຸງເຂົ້າໃຈ ເພາະມີຄົນສົ່ງຂ່າວມາ, ມີຄົນບອກມາວ່າຕື່ນ, ເຂົ້າໃຈ. ດັ່ງນັ້ນ ຄົນລາວທາງນອກນີ້ແຫຼະ ຕົ້ນຕໍສຳຄັນ. ເຫັນບໍ່? ຄົນອີຣານ ເຂົາລຸກສະເຫຼີມສະຫຼອງກັນ, ເຕັ້ນກັນທຸກເມືອງ. ຢູ່ໃນໂຕຣອນໂຕເຂົາລວມກັນ 350,000 ຄົນ, ໃນມອນທຣີອອລ 10,000 ກວ່າຄົນ, ແຕ່ລະລັດແຕ່ລະເມືອງເຕັມໄປເບິດ. ເຂົາຮ່ວມມືກັນກັບເຈົ້າຟ້າຊາຍ ຣາຊີປາລາວີ. ໃນຝຣັ່ງເສດ, ໃນຢູໂຣບ, ໃນອັງກິດ ເຕັມໄປເບິດ, ໃນປະເທດອີຣານ ເລີ່ມແລ້ວເດ້. ໃນປະເທດອີຣານບາງເມືອງນີ້ເລີ່ມແລ້ວເດ້, ເລີ່ມອອກມາສູ່ຖະໜົນແລ້ວເດ້ ບາງເມືອງນະ. ເຂົາບໍ່ຢ້ານລັດຖະບານແລ້ວເດ້, ເພາະວ່າຕຳຫຼວດທີ່ອອກມາຕາມຖະໜົນນັ້ນ ອິດສະຣາແອນຈັດການ. ເຫັນບໍ່? ໃນຕອນນີ້ກຳລັງສູ້ຢັນກັນ. ມື້ນີ້ບໍ່ແມ່ນວັນທີ 15 ແລ້ວບໍ? 15 ມື້ແລ້ວບໍ? 14 ມື້ 15 ມື້ແລ້ວແມ່ນບໍ່ລະ? ສົງຄາມອີຣານນີ້ນະ 10 ກວ່າມື້ເທົ່ານັ້ນໃດ໋, 10 ກວ່າວັນເທົ່ານັ້ນໃດ໋ ພີ່ນ້ອງ. ຂ້າພະເຈົ້າວ່າ 20 ວັນ 25 ວັນເທົ່ານັ້ນແຫຼະ ຈົບ ເບິດໂລດ. ແປວ່າຖອຍ. ໃນຕອນນີ້ຂ້າພະເຈົ້າວ່າ ທ່ານໂດນັລ ທຣຳນີ້ແກ່ຍາວເວລາໜ້ອຍໜຶ່ງ ເພື່ອວ່າໃຫ້ໂລກນີ້ ພວກໃດທີ່ຄັດຄ້ານຫັ້ນນະ ພວກໃດທີ່ບໍ່ເຫັນດີຫັ້ນນະ ເຂົາເຈົ້າຢາກເບິ່ງພຶດຕິກຳ ພຶດຕິການຜູ້ບໍ່ເຫັນດີກ່ອນ ວ່າຖ້າປ່ຽນແປງລັດຖະບານແລ້ວ ມັນຈະເປັນແບບໃດ? ພວກປະເທດບໍ່ເຫັນດີນີ້ຈະຕົກໄປໃດ໋, ຕົກເລື່ອງນ້ຳມັນ, ຕົກເລື່ອງການພົວພັນໃໝ່, ເຫັນບໍ່? ມັນຈະຕົກໄປແບບນັ້ນ, ມັນຈະເສຍຜົນປະໂຫຍດ, ມັນຈະບໍ່ໄດ້ເຂົ້າກຸ່ມ. ສະບາຍດີເນື່ອງ. ດັ່ງນັ້ນ ພີ່ນ້ອງ ຂ້າພະເຈົ້າບອກໃຫ້ຄົນລາວນີ້ນະ ໃນການາດານີ້ເປັນປະເທດຍຶດຫຼັກ. ດັ່ງນັ້ນ ຄັນບໍ່ສະໜັບສະໜູນຄົນຢູ່ການາດານີ້ ກະເຮັດຍາກ, ຊິໃຫ້ຄົນຢູ່ອາເມລິກາ, ຊິໃຫ້ຄົນຢູ່ຝຣັ່ງເສດມາເຮັດກັບລັດຖະບານການາດາບໍ່ໄດ້. ມີແຕ່ຂ້າພະເຈົ້ານີ້ທີ່ໄດ້ຮຽນເຄື່ອນໄຫວມາແລ້ວ ແລະ ເປີດອົງກອນສິດທິມະນຸດໃຫ້ຂ້າພະເຈົ້ານີ້ ກະແມ່ນລັດຖະມົນຕີຕ່າງປະເທດເດ້ພີ່ນ້ອງ. ທ່ານອັງເດຣ ໂອແລັດ ເປັນຜູ້ແທນສະພາໃນແຕ່ກ່ອນ ແລະ ເປັນລັດຖະມົນຕີຕ່າງປະເທດ, ເປັນຜູ້ນີ້ທີ່ໃຫ້ການສະໜັບສະໜູນຂ້າພະເຈົ້າເບື້ອງຕົ້ນ. ແຕ່ລາວເຖົ້າໄປແລ້ວ, ດຽວນີ້ລາວເຖົ້າຫຼາຍແລ້ວ, ລາວບຳນານດົນແລ້ວ, ແຕ່ວ່າຍັງມີບົດບາດຄືກັນຢູ່. ຂ້າພະເຈົ້າໄປພົບໜ້າຕໍ່ໜ້າ ຕາຕໍ່ຕາ, ລາວເຊັນໜັງສືໃຫ້ສະໜັບສະໜູນໂລດໄດ໋ເທົ່ານີ້ນະ. ດັ່ງນັ້ນ ຈົ່ງເອົາມາເປັນຫຼັກ. ຊິເອົາມາເຮັດຫຍັງ ອັນລາຊະວົງເພິ່ນວ່າ? ກໍມາເປັນຜູ້ເຕົ້າໂຮມຄົນລາວ. ຊິເອົາມາເຮັດຫຍັງ? ເປັນບັນພະບຸລຸດລາວ. ຊິເອົາມາເຮັດຫຍັງລາຊະວົງນະ? ຕອນຝຣັ່ງເຂົ້າມາ ຄືບໍ່ຕໍ່ຕ້ານລະ? ຕໍ່ຕ້ານໃຜລະ? ໄປຕໍ່ຕ້ານຝຣັ່ງ. ຄອມມິວນິດສູ້ໄດ້ ກະຄອງໃຜຊະນະກະໄດ້. ແລ້ວຊິໄດ້ຫຍັງຖ້າມີລາຊະວົງ? ແລ້ວມີຫຍັງດີຖ້າມີລາຊະວົງ? ໂອ້ ເຈົ້າກະຟັງສາກ່ອນເດີ ອັນ ລຸດມາສເຕີເດີ. ລາຊະວົງນັ້ນເປັນລູກຫຼານບັນພະບຸລຸດ ຄືພໍ່ແມ່ເຈົ້າຫັ້ນແຫຼະ. ແລະ ເຈົ້າບໍ່ນັບຖືພໍ່ແມ່ເຈົ້າບໍ? ປະເທດລາວແມ່ນໃຜສ້າງ? ບໍ່ແມ່ນໄກສອນເດ້ ລຸດມາສເຕີ, ບໍ່ແມ່ນສຸພັນນະວົງໃດ໋. ປະເທດລາວນະ ພະເຈົ້າຟ້າງຸ່ມ, ເພິ່ນເປັນລູກຫຼານພະເຈົ້າຟ້າງຸ່ມ. ແລະ ເຈົ້າປັ້ນມາເຮັດຫຍັງຊັ້ນ ລູກຫຼານພະເຈົ້າຟ້າງຸ່ມນະ? ເຈົ້າປັ້ນມາເຮັດຫຍັງໂຮຈິມິນ? ບັກໂຮຈິມິນແມ່ນປະເທດມັນຫວາ? ບັກໄກສອນແມ່ນປະເທດມັນຫວາ? ເຈົ້າກໍຮູ້ຈັກຢູ່ບໍ່? ລາຊະວົງມີດີຫຍັງວ່າຊັ້ນ? ລາຊະວົງມີດີບ່ອນເພິ່ນວ່າບໍ່ໄດ້ສໍ້ລາດບັງຫຼວງ, ແມ່ນເພິ່ນບໍ່ໄດ້ຂ້າປະຊາຊົນລາວ, ແມ່ນເພິ່ນບໍ່ໄດ້ກິນບ້ານກິນເມືອງຄືພວກນີ້. ເຫັນບໍ່? ແລະ ເຈົ້າວ່າຄອມມິວນິດໄດ້ນະ ໄດ້ຫຍັງ? ໄດ້ຂາຍຊາດ, ໄດ້ທຳລາຍປະເທດ, ໄດ້ຂຸດຄົ້ນບໍ່ແຮ່, ໄດ້ເອົາປະເທດໄປຂຶ້ນກັບຫວຽດນາມ, ໄດ້ສໍ້ລາດບັງຫຼວງ, ໄດ້ເຂັ່ນຂ້າພໍ່ແມ່ພີ່ນ້ອງປະຊາຊົນ. ເຈົ້າບໍ່ເຫັນບໍ່ເຈົ້າ? ເຈົ້າສະໜຸກຫຼາຍບໍ່? ເອົາ ຄິດເບິ່ງດູ ອັນລຸດມາສເຕີ, ເຮົາເວົ້າກັນດ້ວຍແບບມາລະຍາດຄົນລາວເວົ້າກັນໄປ. ແມ່ນບໍ່? ເຈົ້າພໍເຂົ້າໃຈຢູ່ບໍ່? ນີ້ແຫຼະ ຢາກໃຫ້ເຈົ້າເຂົ້າໃຈນະ. ດັ່ງນັ້ນ ບັນພະບຸລຸດກໍຫຍັງ? ເອົາມາລວມຄົນລາວ ໃຫ້ບັນຫາມັນບໍ່ຜິດກັນ. ນີ້ ໃຫ້ຄົນລາວບໍ່ຜິດກັນ, ໃຫ້ເຂົ້າໃຈກັນ, ໃຫ້ຖືວ່າລາວນຳກັນ. ລາຊະວົງຫັ້ນນະ ແມ່ນກຸນແຈສຳຄັນໄດ໋, ຊິລວມຄົນລາວໄດ້ແມ່ນລາຊະວົງເທົ່ານັ້ນໄດ໋. ຜູ້ອື່ນຮ່ວມບໍ່ໄດ້ແລ້ວ ເພາະແຕກກັນແລ້ວເດ້ ຜິດກັນແລ້ວເດ້. ເຈົ້າຫາໃສ່ຂ້ອຍ ຂ້ອຍຫາໃສ່ເຈົ້າ ໃສ່ຄວາມກັນບໍ່ໄດ້ຢຸດບໍ່ໄດ້ຢ່ອນ. ດັ່ງນັ້ນ ລາຊະວົງນັ້ນເປັນຜູ້ທີ່ຈະສາມາດລວມລາວໄດ້ ແບບພະເຈົ້າຟ້າງຸ່ມຫັ້ນແຫຼ້ວ ມາຈາກຂະເໝນພຸ້ນ ມາຄົນດຽວເດ້ ໄປຂໍທະຫານຈາກຂະເໝນມາ ທ້ອນໂຮມແຜ່ນດິນລາວມານະ. ເປັນໄອໂອກະຢ່າ ເປັນຫຍັງກະຕາມ ເຮົາຕ້ອງບອກຕ້ອງຕອບເຂົາເຈົ້າ ຕ້ອງໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນນະເຂົ້າໃຈ. ເຈົ້າເຂົ້າໃຈບໍ່ ຄົນລາວແຕກໄປຢູ່ຕ່າງປະເທດນັ້ນ 2 ລ້ານກວ່າຄົນນະ? ເຮົາຈະໄປດ່າເຂົາໂລດກໍບໍ່ໄດ້ ອັນຈອນ ເດັກນ້ອຍ ເຮົາຕ້ອງບອກເຂົາກ່ອນ ເຂົາບໍ່ຮູ້ຈັກຫຍັງ ເຂົາຖືກລ້າງສະໝອງມາ. ຂ້ອຍກໍຕາສົງສານເຂົາໃດ໋ ເຂົາບໍ່ຮູ້ຈັກພໍ່ຈັກແມ່ໃດ໋ ພວກນີ້ ພວກແກວລ້າງສະໝອງນີ້ ເຂົາບໍ່ຈັກພໍ່ຈັກແມ່ໃດ໋ ເຂົາບໍ່ຮູ້ຈັກ ເຂົາບໍ່ຈັກປ້າຈັກລຸງດອກພວກນີ້ນະ. ເຂົາເຫັນວ່າແກວເປັນພໍ່ເປັນແມ່ເຂົາໃດ໋ ເຂົາເຫັນວ່າເຈັກເປັນພໍ່ເປັນແມ່ເຂົາໃດ໋ ພວກນີ້ນະ. ດັ່ງນັ້ນ ເຮົາຕ້ອງສື່ສານໃຫ້ພວກນີ້ເຂົ້າໃຈ ເຮົາຕ້ອງເອົາຊະນະໃຈພວກນີ້. ຖາມວ່າປະເທດເຈົ້າບໍ່ມີພໍ່ມີແມ່ບໍ? ບໍ່ມີບັນພະບຸລຸດບໍ? ຜູ້ໃດບັນພະບຸລຸດເຈົ້າ? ອັນລູດ ໂຮຈິມິນບໍ ບັນພະບຸລຸດເຈົ້າ? ສຸພັນນະວົງບໍ? ແກວພວກນີ້ບໍເປັນບັນພະບຸລຸດເຈົ້າ? ໄກສອນບໍ? ທອງລຸນບໍ? ສອນໄຊບໍ? ແກວພວກນີ້ວ່າເປັນບັນພະບຸລຸດເຈົ້າ. ເຈົ້າລູກແກວບໍ? ຫຼານແກວບໍເຈົ້ານະ? ຖາມແດ່ ຕອບເບິ່ງ ລູດມາສເຕີ ເຈົ້າລູກຫຼານແກວບໍ? ເຈົ້າລູກຫຼານອົງເດືອກ. ເຂົ້າໃຈບໍ່? ໜ້ອຍຕຳໄບຕຳບາໜ້ອຍ. ອັນກ່ອນຈໍນຳເຂົາຫັ້ນເຈົ້ານະ ແມ່ນບໍ່? ນີ້ແຫຼະພີ່ນ້ອງ ຄົນລາວເຮົາຕ້ອງອອກໃຫ້ໄດ້ ຕ້ອງຢືນໃຫ້ໄດ້ ຕ້ອງຮູ້ຈັກພໍ່ຈັກແມ່ໂຕເອງ. ພໍ່ແມ່ເຈົ້າແມ່ນໃຜ? ໂຄດຕະກຸນເຈົ້າແມ່ນໃຜ? ນີ້ ດັ່ງນັ້ນເດັກນ້ອຍທີ່ມັນເກີດໃໝ່ໃຫຍ່ລຸນນັ້ນນະ ເຂົາບໍ່ແມ່ນແຕ່ລູກເຈົ້າຫຼານຂ້ອຍດອກ ຢູ່ເມືອງລາວນະ ຄັນຂ້ອຍບໍ່ເວົ້າເຂົາບໍ່ຈັກໃດ໋ ບໍ່ຈັກຫຍັງເບິດ ບໍ່ຈັກຫຍັງຈັກດີ້ນີ້ ມືດຕຶບໂລດເດ້. ບໍ່ຈັກທີ່ໄປທີ່ມາ ບໍ່ຈັກບັນພະບຸລຸດໂຕເອງ ບໍ່ຈັກປະເທດໂຕເອງເປັນຫຍັງມາກ່ອນ. ບໍ່ຮູ້ຈັກຮອດວ່າແຕ່ກ່ອນ ກ່ອນ 1975 ພວກເຈົ້າຢູ່ແບບໃດລຸງ? ເຂົາຖາມຂ້າພະເຈົ້າໄດ໋ນີ້ໄດ໋ ເງິນກີບລາວເທົ່າໃດ? ແຕ່ກ່ອນບໍ່ໄດ້ເສຍພາສີໃດ໋ ໂຮງຮຽນຮຽນຟຣີໃດ໋ ໂຮງໝໍປົວຟຣີໃດ໋ ແຕ່ກ່ອນໃດ໋. ເຫັນຕ່າງບໍ່ເປັນຫຍັງ ຖຽງກັນກໍບໍ່ເປັນຫຍັງ. ລາຊະວົງເປັນບັນພະບຸລຸດທີ່ສ້າງປະເທດລາວ. ເຈົ້າຈະໄປຖຽງໃຜກໍຖຽງບໍ່ໄດ້ດອກ. ບັນພະບຸລຸດລາວສ້າງປະເທດລາວມາ ມັນບໍ່ແມ່ນນາຍ ກ ນາຍ ຂ ຊິສ້າງໄດ້ເດ້. ຂະໜາດປາມັນກໍຍັງມີຕົວໃຫຍ່ ມີແມ່ ມີພໍ່ ຂະໜາດຊ້າງກໍຍັງມີພໍ່ ມີແມ່ ມີຫົວໜ້າ. ນົກກໍຍັງມີຝູງມັນ ຄົນກໍມີຝູງຄືກັນ. ລາຊະວົງລາວສູ້ໃຫ້ມີປະເທດລ້ານຊ້າງ ເຈົ້າຄວນຈາລຶກໄວ້ ບໍ່ແມ່ນໂຮຈິມິນ ບໍ່ແມ່ນໄກສອນສ້າງປະເທດລາວ. ຕ້ອງເບິ່ງໂຕນີ້ພີ້ ຈະຕ້ອງເບິ່ງທີ່ມາຂອງເຈົ້າພີ້. ເຫັນບໍ່ລະ? ລູດມາສເຕີ ລູກໃຜຫຼານໃຜ? ລູກແກວ ລູກເຈັກ. ເຫັນບໍ່ລະ? ດັ່ງນັ້ນລາຊະວົງເອົາໄວ້ເພື່ອຫຍັງ? ເອົາມາເຮັດຫຍັງວ່າຊັ້ນ? ປະຫວັດສາດຂອງເຈົ້ານະ ຕອນຝຣັ່ງເຂົ້າມາວ່າຄົນລາວບໍ່ຕໍ່ຕ້ານ ໃຜເວົ້າ? ຄົນລາວນະ ສະເໜີໃຫ້ຝຣັ່ງຖອນອອກໄປ ໄດ້ເອກະລາດປີ 1940 ປາຍໃດ໋. ຝຣັ່ງຖອນໄປເບິດແລ້ວໃດ໋. ເຈົ້າຈະວ່າເຈົ້າມາປົດປ່ອຍຊັ້ນບໍ? ຢູ່ໃສປົດປ່ອຍແລ້ວເອົາແກວມາຫັ້ນນະ? ແມ່ນແລ້ວ ບາຊາ ພະອົງເພື່ອເປັນສູນລວມໃຈຄົນລາວ ຖືກຕ້ອງ. ຖ້າບໍ່ມີລາຊະວົງຫັ້ນຍາກ ຄົນລາວຊິເວົ້າກັນໄດ້. ຄົນບໍ່ມີພໍ່ຫົວແມ່ ຄືນົກໜູປູປີກບໍ່ມີຫົວໜ້າຝູງຫັ້ນນະ ແບບດຽວກັນຫັ້ນແຫຼະ ບໍ່ຟັງຄວາມກັນຫັ້ນ. ຊິພາທາງໃດກໍບໍ່ຮູ້ຈັກຫັ້ນນະ ອັນນັ້ນແຫຼະ.